ກຸມບັນຊີລະບ້ານລະມານຳ ມານຳ ຍັງຄິດດີ 2 ໂລ 4 ມານຳ. ບໍ່ຄືກັນກັບເອົາເມຍເນາະ ເອົາເມຍນະສະບາຍ ບັດເຮັດເຮືອນນີ້ຍາກ. ມີເງິນເລີຍ. ຕອນຄົບໃໝ່ໆ ເວົ້າລະວ່າໄດ້ເມຍ ໂອ້ ງາມເລີຍຄັກ. ຕອນຄົບໃໝ່ໆ ຈັກເທື່ອກໍເອົາ ໄດ້ໄປສອງເທື່ອບໍ່ເນາະ? ເອີ ບໍ່ຄິດ ບໍ່ຄິດເລື່ອງນັ້ນ ທຸກແລ້ວຕອນນີ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ ມື້ນີ້ຢູ່ເຮືອນຢູ່ຊານ ກະຫຼາຍມື້ຫຼາຍວັນແລ້ວ ຕິດໜີ້ບ່າວເລາະ ບ່າວເລາະເພິ່ນເຮັດເຮືອນໃໝ່ ແລະເຮືອນສ່ຳທີ່ເພິ່ນເຮັດໄດ້ຫັ້ນນະ. ໃຜທີ່ຢາກຊ່ອຍເລັກໆນ້ອຍໆ ກະສາມາດຊ່ອຍໄດ້ພີ່ນ້ອງເອີຍ. ອີ່ຕົນບ່າວເລາະແດ່ ເຮັດເຮືອນນີ້ຍາກພີ່ນ້ອງ ບໍ່ຕ່າງກັນກັບຫາເງິນຫາຄຳນັ້ນແຫຼະ. ຄັນຫາເງິນໄດ້ນີ້ ເຮັດເຮືອນນະສະບາຍຢູ່ ແລະບໍ່ຄືເອົາເມຍນະສະບາຍ. ບັດເຮັດເຮືອນນີ້ຍອມຮັບວ່າຍາກພີ່ນ້ອງ. ແລະມື້ນີ້ຊິຖ່າຍບ່າວເລາະກ່ອນ ບ່າວເລາະຫຼາຍຄົນຮູ້ຈັກບ່າວເລາະ. ບ່າວເລາະເພິ່ນໄດ້ເຮືອນງາມນະ ພຸ້ນບ່າວເລາະຢູ່ເທິງພຸ້ນ. ບ່າວເລາະເພິ່ນມຸງສັງກະສີ ສັງກະສີຊ່ວງນີ້ກໍແພງ ບໍ່ຄືແຕ່ກີ້ ບໍ່ຢາກແພງປານໃດ ດຽວນີ້ນະແພງຂະໜາດ. ໄດ້ເມຍແລ້ວ ຢາກໄດ້ເຮືອນອີກເນາະ. ໄດ້ເຮືອນໃໝ່ ໄດ້ເຮືອນໃໝ່ແລ້ວ ໄດ້ເຮືອນໃໝ່ແລ້ວ ໄດ້ລູກອີກບັດນີ້. ຄັກແລ້ວ ນອນເຮືອນໃໝ່ ໄດ້ເມຍໃໝ່ ບ່າວເລາະ. ໂອ້ ເພິ່ນສະຫຼາດອີ່ຫຼີ ອີ່ຕົນບ່າວເລາະ ພີ່ນ້ອງເອີຍ. ເຮັດເຮືອນ ຊຸມື້ນີ້ເຮັດເຮືອນ ຕະປູ ສັງກະສີ ທຸກສິ່ງທຸກຢ່າງລາຄາມັນແພງ. ລະວັງຕົກເດີ ບ່າວເລາະ ພານເລາະ. ບ່າວເລາະນະບໍ່ຄືໄລ່ຍິງກະຮອກ ໄລ່ຍິງນົກນະຖືກ. ຕໍ່ບໍ່ດອກລະເງງ. ສະບາຍດີບ່າວເລາະ. ສະບາຍດີ. ຈັກມື້ຈັກເດືອນແລ້ວເຮັດເຮືອນ? ໂອ້ ເປັນເດືອນແລ້ວ. ໄດ້ເປັນເດືອນແລ້ວ. ຍັງບໍ່ທັນໄດ້ແລ້ວເນາະ. ຍັງຝາແອ້ມ ຫຼືວ່າຍັງແດ່ ຍັງບໍ່ຄົບບໍ່ເລາະ? ບໍ່ຄົບໝົດ ສັງກະສີຄົບແລ້ວ. ຍັງແຕ່ແປ້ນແອ້ມເນາະ. ເອົານີ້ບໍ່ຊິແອ້ມ? ແມ່ນ. ກະວ່າຊານໄດ້ບໍ່ ບ່າວເລາະ ເຈົ້າເປັນບໍ່? ຈັກແຫຼະ ຮຽນແຫຼະ ຮຽນເອົາເນາະ. ມີນ້ຳມັນ ອັນນີ້ເລືອກເອງ ຫຼືວ່າຊື້ໄມ້ແປ້ນ ໄມ້ປູນ? ປົກແລ້ວ ປົກໄວ້ໃຫ້ເນາະ. ຄັນໄດ້ເງິນຊື້ນີ້ ບໍ່ເອົາກໍໄດ້ໂຕນີ້ເນາະ. ມີເງິນ ນີ້ ເອົາໄມ້ແປ້ນແອ້ມຄັກ. ກໍໄດ້ລະແມ່ນ. ຊານໄດ້ບໍ່ນໍ ບ່າວເລາະເອີຍ? ຂ້ອຍນະຍອມໂລດ ຊານຍັງບໍ່ເຄີຍຊານຈັກເທື່ອເດ້. FC ຖາມຫາແຕ່ບ່າວເລາະ ໄປໃສບ່າວເລາະ? ບ່າວເລາະຄາວຽກ ເຮັດເຮືອນແລ້ວກ່ອນຈະໄດ້ເຂົ້າປ່ານະບ່າວເລາະ. ວຽກຫຼາຍ ວຽກຫຼາຍ. ຄ່າຄົນເຮັດເຮືອນຈ້າງເອົາ ຫຼືວ່າ ຊ່ອຍ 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 ບໍ່ໄດ້ຈ້າງ. ເບິດເງິນຈັກລ້ານແລ້ວ? ປະມານ 2 ລ້ານປາຍພຸ້ນແຫຼະ. ໃຄດອກເຮັດເອງ ຄັນມີແຕ່ຈ້າງຄົນເຮັດແພງເນາະ. ສັງກະສີຈັກແຜ່ນກໍສັງກະສີ? ເຮົາຊື້ປະມານລ້ານເກົ້າພຸ້ນແຫຼະ ຊື້ໝົດສັງກະສີຕົວນີ້. ບໍ່ໄດ້ແພງບໍ່? ແມັດ 40. ເອີ ຈັກແຜ່ນກໍໄດ້ 10 ແຜ່ນ? 28. ຈັກແຫຼະ ລວມໝົດ. ບໍ່ໄດ້ຮູ້ຊ້ຳເນາະ. ໃຜຊື່ບໍ່ຮູ້ຊື່ສັງກະສີຈ້ະ. ເອີ ບໍ່ໄດ້ນັບເນາະ. ລືມ ບໍ່ໄດ້ນັບ. ຄົນມັກຂີ້ລືມແລ້ວ. ບໍ່ ຄັນນອນນຳເມຍນະບໍ່ລືມເນາະ. ໂອ້ ຂອງແທ້ ຂອງແທ້. ປີນີ້ໄດ້ຈັກໂຕຟານບໍ່ເລາະ? ໄດ້ແຕ່ສອງ. ສອງ. ຍິງພາດຕະຫຼອດເນາະ. ບັດເບິ່ງຜູ້ສາວນະ ບໍ່ພາດຕະຫຼອດ. ໄມ້ຫຍັງນີ້ ໄມ້ຜາງບໍ່? ໄມ້ຜາງ. ກລຳ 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 ບ້ານເຮົາເອີ້ນກລຳ. ກລຳ ກລຳ. ຖ້າເບິ່ງບ່າວເລາະເພິ່ນສານກ່ອນ. ຍາກອີ່ຫຼີເຮັດເຮືອນນະບ່າວເລາະ. ໄອ້ຕົນບ່າວເລາະ ພີ່ນ້ອງເອີຍ ໃຜສາມາດຊ່ອຍເລັກໆນ້ອຍໆ 10 20 ພັນກໍໄດ້ເນາະ ບ່າວເລາະເນາະ. ພໍໄດ້ຊື້ຕະປູ ຊື້ໄມ້ແປ້ນ ສັງກະສີເພິ່ນມຸງແລ້ວ ສັງກະສີງາມ. ຢູ່ໃສເມຍເດ້? ບ່າວເລາະເພິ່ນໄດ້ເມຍງາມ. ໄດ້ໄມ້ແປ້ນນີ້ບໍ່ຮອດສອງມື້ສາມມື້ແລ້ວນະບ່າວເລາະ. ໂອ້ຍ ໄມ້ແປ້ນ ໃຄອາບຣາເກນະໄອແລ້ວ. ເວລາໄດ້ເງິນໄດ້ຄຳ ເຮົາເລື່ອຍເຮັດຄືໄມ້ປູ ອັນນີ້ແປ້ນປູ ແລະເຮັດໄມ້ແອ້ມນະຄັກພີ່ນ້ອງ ແລ້ວກໍແລ້ວໄວ. ອັນນີ້ບ່າວເລາະເພິ່ນວ່າຊິສານເອົາ ສານຄ້າຍໆກັບກະແຕະນີ້ແຫຼະ ແລ້ວກໍເຮົາ ກະວ່າຍັງຈັກມື້ເພື່ອຊິແລ້ວບ່າວເລາະ? ໂອ້ໂຫ ດົນແລ້ວ ດົນແລ້ວຊິໄດ້ນອນເນາະ. ດົນເລີຍ. ເກີດເປັນຄົນຍາກອີ່ຫຼີເນາະບ່າວເລາະ. ໄດ້ເມຍແລ້ວຢາກໄດ້ເຮືອນ ໄດ້ເຮືອນແລ້ວຢາກໄດ້ລົດ ມີແຕ່ແນວຢາກໄດ້ ຢາກໄດ້ເປັນຂອງໂຕເອງ. ບ່າວເລາະ ບ່າວເລາະ ບໍ່ ນັ້ນແນວໃດ ຕົ້ນແຕ່ຕະປູອາຈານ ນີ້ ຢູ່ນີ້ ນີ້ຄືບໍ່ໄດ້ຕອກຕະປູເນາະ. ເອີ ລະໃນເຍົາສະບອງກິລະ ແວວສັງກະສີນີ້ ໜ້າສະປອນີ້. ເສົາໄມ້ຫຍັງເຮັດບໍ່ເລາະ ເສົາເຮືອນ ໄມ້ແດງບໍ່? ໄມ້ນີ້ບໍ່? ໄມ້ແດງ ໄມ້ແດງ. ເສົາງາມ ຂໍ້ຊ່ອງ ໄມ້ຂໍ້ຊ່ອງແລ້ວບໍ່ງາມ. ເພື່ອຊິແລ້ວທຸກຄົນເອີຍ ເຮັດເຮືອນບໍ່ແມ່ນງ່າຍ ບໍ່ຄືກັນກັບເອົາເມຍເນາະ. ເອົາເມຍນະສະບາຍ ບັດເຮັດເຮືອນນີ້ຍາກ. ມີເງິນເລີຍ ຢາກໃຫ້ສະບາຍຄື 83 ລ້ານໃນລະເຊັງ. ບໍ່ມີເງິນກໍເຂົາບໍ່ມັກອີກເນາະ ຜູ້ສາວຄືກັນໄດ໋ ບໍ່ມີເງິນເຂົາບໍ່ມັກອີກ. ບໍ່ມັກ. ຕອນຄົບໃໝ່ໆ ເວົ້າລະວ່າໄດ້ເມຍ ໂອ້ ງາມເລີຍຄັກ. ຕອນຄົບໃໝ່ໆ ຈັກເທື່ອກໍເອົາ ໄດ້ບໍ່ສອງເທື່ອບໍ່ເນາະ? ເອີ ບໍ່ຄິດ ບໍ່ຄິດເລື່ອງນັ້ນ ທຸກແລ້ວຕອນນີ້. ບໍ່ເລາະ ບໍ່ໄດ້ຕັ້ງ ຄັນຕັ້ງງາມນຳບໍ່ເລາະ? ສະບາຍ ບໍ່ໄດ້ຊື້ຕີນເສົາ ປູກເອົາເລີຍ ບໍ່ໄດ້ຕັ້ງ. ມາຫຼິ້ນນຳບ່າວເລາະພີ່ນ້ອງເອີຍ ເກືອບເປັນເດືອນສອງເດືອນແລ້ວບໍ່ໄດ້ຢູ່ນຳບ່າວເລາະ ຕ່າງຄົນຕ່າງມີວຽກ. ກົດແລ້ວມັນບໍ່ເລາະຍັງ? ຕໍ່ໄປກໍຫາເງິນຂຶ້ນເຮືອນໃໝ່ອີກເນາະບ່າວເລາະ ເຮັດເຮືອນແລ້ວກ່ອນ. ມື້ນີ້ຢູ່ເຮືອນຢູ່ຊານພີ່ນ້ອງ ແລ້ວກໍຢູ່ກັບບ່າວເລາະ ໃຜທີ່ຢາກຊ່ອຍເລັກໆນ້ອຍໆ ກໍສາມາດຊ່ອຍໄດ້. ເຮັດເຮືອນຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ ເດືອນປາຍຍັງບໍ່ທັນໄດ້ແລ້ວ. ກໍຄືເຮັດເຮືອນນີ້ຍາກ ຍອມຮັບວ່າຍາກ ຖ້າວ່າໄດ້ເງິນໄດ້ຄຳ ເຮົາກໍສາມາດເຮັດໄດ້ ແລ້ວກໍເອົາໄມ້ແປ້ນ ແລ້ວກໍຈ້າງຄົນເຮັດ ແລ້ວກໍຈ້າງຄົນເລື່ອຍ ຊື້ອຸປະກອນນັ້ນນີ້ ມັນແລ້ວໄວ. ກໍຄືທາງບ່າວເລາະເພິ່ນສູ້ຊົນ ແລ້ວກໍຫຼາຍໆຄົນເຄີຍເຫັນບ່າວເລາະຫາຢູ່ຫາກິນນຳໃນຜ່ານເດືອນພີ່ນ້ອງ. ກໍຄືຊ່ວງນີ້ສ່ວນຫຼາຍບ່າວເລາະເພິ່ນບໍ່ໄດ້ອອກປ່າ ເນື່ອງຈາກກົນມັນ ແລ້ວກໍເຮັດເຮືອນແດ່ ວຽກບ້ານ. ຫຼາຍຄົນຊ່ອຍ ຫຼາຍຄົນເຮັດເພື່ອຊິແລ້ວ. ຖ້າວ່າບ່າວເລາະຈ້າງເບິດເງິນຫຼາຍເຕີບ. ມາເບິ່ງແມ່ບ່າວເລາະນີ້ ງາມແລ້ວ ມາຮຽນເອົາ. ເບິ່ງເອົາ ເບິ່ງເອົາ ນອນນຳເມຍນະບໍ່ຍາກເນາະ ເຮັດເຮືອນນີ້ຍາກອີ່ຫຼີເດ້ບ່າວເລາະເອີຍ. ສ້າງເປັນພໍ່ບໍ່ໄດ້ຍາກ ສ້າງເປັນເຮືອນຍາກ. ເອີ ແມ່ນເຂົາເວົ້າອີ່ຫຼີ ສ້າງເປັນພໍ່ນີ້ບໍ່ທຳມະດາເດີ. ເອົາແມ່ຮ້າງກໍເປັນພໍ່ ສ້າງເປັນເຮືອນນີ້ຍາກ. ສ້າງເປັນເຮືອນນີ້ ໂອ້ ບໍ່ທຳມະດາເລີຍ ຍາກຂະໜາດ. ສ້າງເປັນພໍ່ ເອົາແມ່ຮ້າງລູກໜຶ່ງກໍເປັນແລ້ວພໍ່. ອັນນັ້ນນະ ໃຫ້ເຈາະລະຊາກັນນັ້ນນະ ກໍໄດ້ເຈາະຢູ່ໃນນີ້ ນີ້ຢູ່ໃນມາແລ້ວ ຕ່າງແລ້ວ ເຈາະຊັດນີ້ ເບິ່ນ ເບິ່ນເທ ຈົນເທ ຕ່າງໆມານີ້ ອັນມູດ ຕາມເທ ຕ້ອງມູດ ອະດອງ ຈິງຕານລະຊໍ ນີ້ໃກ້ ເຮັດລົດ ເອີຍ ຍົກມວຍເລີຍ ຊິໄດ້ໄປກຸມປວນ. ມາບໍ່ວານນີ້ຕ້ອງ ສາວຕ້ອງຕຳສົມ ຕຳສົມໝາກຫຸ່ງກັບສາວວຽງ. ວຽງໄຫ້ບໍ່ວານນີ້ ສາວວຽງໄຫ້ ພີ່ນ້ອງບ່າວວານ ໄຫ້ບໍ່ວຽງ? ພານຂີ້ເຂັບ ມາລອງຝີມືພານຂີ້ເຂັບ ສົມໝາກກອກ ຕຳສົມໝາກກອກ ຕຳສົມໝາກຫຸ່ງໃສ່ໝາກກອກ. ຄອບຄົວ. ໂອ້ຍ ຈ້ອຍ ຈ້ອຍ. ແຊບ ແຊບ ແຊບ. ຈ້ອຍ. ເມົາບໍ່ວານນີ້? ບໍ່. ທຳມະດາເນາະ. ໄປບໍ່ບ້ານພໍ່ມື້ອື່ນ? ໄປພັກແລ້ວ. ພັກແລ້ວເນາະ. ບໍ່ກິນ. ກິນຫຼາຍເມື່ອຍ. ກິນຫຼາຍເສຍສຸຂະພາບ. ນີ້ກໍຍັງມືຊິເມື່ອຍໆຢູ່. ກິນນ້ຳກາມ. ອ້າວ. ຄືຕຳຫຼາຍແທ້ ສາວຕອງເພິ່ນ ຫຼານຕ້ອງຕຳສົ້ມ. ຢ້ານກິນບໍ່ເບິດ ຊ້ຳກິນຫຼາຍແທ້. ດິກໆໆໆ ກິນແລ້ວເຂົ້າ. ກິນແລ້ວ. ກິນສົ້ມ ກິນສົ້ມ ມາ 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 ມາ. ໂອ້ ຊາວເມື່ອຍເລີຍ ນຶກດອກນີ້. ຈະແມ່ນຫຍັງແກ? ມາແຕ່ເລາະຖ່າຍຄລິບພີ່ນ້ອງເອີຍ ກິນສົ້ມ ແລ້ວກໍໄປຫາບ່າວເລາະ ບ່າວເລາະເຮັດເຮືອນຫຼາຍມື້ ເກືອບເປັນເດືອນ 2 ເດືອນແລ້ວ ຍັງບໍ່ທັນໄດ້ແລ້ວ. ເພິ່ນຂໍມາສອງສາມເທື່ອພີ່ນ້ອງເອີຍ ນາຍພານເດືອນກະຄາວຽກແດ່. ຊ່ວງນີ້ ໂອ້ ພີ່ນ້ອງເອີຍ ໄປໃສບໍ່ໄດ້ເລີຍ ມີແຕ່ວຽກມີແຕ່ງານ. ຕໍ່ໄປໝູ່ຄູ່ເຮັດບຸນບ້ານ ແລ້ວກະເຄົາດາວ ພີ່ນ້ອງ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຫຼາຍໆຄົນໂທຫາມາຫຼິ້ນແດ່ປີໃໝ່ ແລ້ວກະຕ້ອນຮັບປີໃໝ່ພີ່ນ້ອງ. ເຂົາເຈົ້າເຮັດບຸນບ້ານທຸກໆບ້ານ ແລ້ວກະທຸກໆຫຼັງຄາເຮືອນ ວ່າຢາກໄປປ່າໄປດົງ ຍັງຄາວຽກພີ່ນ້ອງ ແລະໃຫ້ມັນແລ້ວກ່ອນ ແລ້ວກະຮອດປີໃໝ່ ຈັ່ງໄດ້ຄ່ອຍເຂົ້າປ່າເຂົ້າດົງຫາຢູ່ຫາກິນ. ຈັ່ງໃດກະຢ່າພາວເບື່ອຢ່າພາວຊັງພີ່ນ້ອງເອີຍ. ກະຄືບ່າວເລາະນາຍພານເດືອນໄປຖ່າຍຄລິບ ຖ້າວ່າໃຜສາມາດຊ່ອຍເລັກໆນ້ອຍໆ ກະສາມາດຊ່ອຍໄດ້ພີ່ນ້ອງເອີຍ. ກະຄືທາງບ່າວເລາະຂາດໆເຂີນໆເລື່ອງເງິນເລື່ອງຄຳ ເພາະວ່າໄດ້ເງິນໄດ້ຄຳເຮັດເຮືອນມັນແລ້ວ. ຖ້າຜູ້ໃດຊ່ອຍກະເຮັດບຸນນຳກັນນັ້ນແຫຼະພີ່ນ້ອງເອີຍ ຊ່ອຍເລັກໆນ້ອຍໆ ສຳລັບທີ່ເຮົາຊ່ອຍໄດ້. ມື້ນັ້ນຍົກເຮືອນ ຫຼືວ່າມື້ຕັ້ງເຮືອນ ນາຍພານເດືອນບໍ່ໄດ້ຖ່າຍຄລິບ ແຕ່ໄປຊ່ອຍບ່າວເລາະ. ກະຄືມື້ນີ້ເຮົາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກະສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງ. ຂໍໃຫ້ສຸຂະພາບເຂັ້ມແຂງ. ໄປພໍ້ກັນວິດີໂອຕໍ່ໄປ. ບາຍ.